ຄູ່ມື້ເຮັດວຽກເຮັດງານຫຍັງ ບ່າວອີລັນ? ບໍ່ໄດ້ໄປ ມີແຕ່ຫາເກັບເຫຼັກເກັບຫຍັງຂາຍ. ຫາແຕ່ເກັບເຫຼັກເກັບຫຍັງຂາຍ. ໂດຍ. ອໍ ໄດ້ມື້ໜຶ່ງເທົ່າໃດເກັບເຫຼັກ? ໄດ້ມື້ຂາຍບໍ່? ໄດ້ເທື່ອ 50-60 ພັນ 10 ພັນ 15 ພັນ. ອໍ ເທື່ອລະ 15 ພັນ 10 ພັນ. ໂດຍ. ແລ້ວແຕ່ຊິໄດ້ຫຼາຍໄດ້ໜ້ອຍບໍ່? ໄດ້ໜ້ອຍ. ເງິນໄດ້ມາແລ້ວຊິໄປຊື້ ຊື້ປາ 10 ພັນ. ຊື້ປາ ກໍເລີຍໝົດໄປ. ອໍ ແບບວ່າຊື້ປາ ຊື້ຊົງຊື້ເສື້ອ ກໍເລີຍໝົດໄປຊື້ປາກິນ ເລີຍບໍ່ໄດ້ຊົງບໍ່ໄດ້ເສື້ອ. ໂດຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ເຮົາກໍມາຢູ່ທີ່ບ້ານທ່ານໝໍອີກແລ້ວ ພໍ່ແມ່ພີ່ນ້ອງເນາະ ມາຫາບ່າວກິລັນເພິ່ນພີ່ນ້ອງເນາະ ທີ່ວ່າເພິ່ນຊິມາຢູ່ນຳທ່ານໝໍຫັ້ນແຫຼະ ທີ່ວ່າເພິ່ນບໍ່ມີບ່ອນຢູ່ບ່ອນເຊົາ ແລ້ວກະບໍ່ມີຍາດຕິພີ່ນ້ອງຫັ້ນແຫຼະເນາະ ພີ່ນ້ອງເອີຍ. ແຕ່ວ່າຍາດຕິພີ່ນ້ອງກໍມີຢູ່ດອກ ແບບວ່າຫ່າງໆຫັ້ນແຫຼະພີ່ນ້ອງເນາະ ເພິ່ນກໍຄອບໃຜຄົວມັນພີ່ນ້ອງເອີຍເນາະ ແຕ່ວ່າເພິ່ນກໍບໍ່ໄດ້ຄ່ອຍໄປສະໜິດສະໜົມກັນອີ່ຫຍັງດອກພີ່ນ້ອງເນາະ ຄົນຕໍ່ບໍ່ມີ ຄົນຕໍ່ຫາເຊົ້າກິນຄ່ຳພີ່ນ້ອງເອີຍ ໃຜຫາໄດ້ກໍກິນຫັ້ນແຫຼະພີ່ນ້ອງເນາະ. ຖ້າວ່າທາງບ່າວກິລັນນີ້ມາຢູ່ກັບທ່ານໝໍນີ້ກະຖືວ່າມາຮັບໃຊ້ທ່ານໝໍ ຫຼືວ່າມາອາໄສໄພເພິ່ງລາວ ຄືວ່າມາຊ່ວຍເຫຼືອລາວຫັ້ນແຫຼະພີ່ນ້ອງເນາະ ທີ່ວ່າທ່ານໝໍກໍຖືວ່າບຸນລາວກໍມີ ທີ່ວ່າມີບ່າວກິລັນມາຢູ່ເປັນເພື່ອນເປັນໝູ່ຫັ້ນນະ ຫຼືວ່ານ້ອງເພິ່ນຊິຢູ່ດົນ ຫຼືບໍ່ດົນປານໃດ ກໍລອງມາສອບຖາມ ແລ້ວກໍມາພູດຄຸຍນຳກັນເລີຍພີ່ນ້ອງເນາະ ກັບບ່າວກິລັນກັນເລີຍພີ່ນ້ອງເອີຍ. ໂດຍ ໂອເຄ ພໍ່ແມ່ພີ່ນ້ອງເນາະ ມື້ນີ້ເຮົາກໍມາພໍ້ກັບບ່າວກິລັນຄືເກົ່າພີ່ນ້ອງເອີຍເນາະ ມື້ນີ້ກໍຢູ່ແບບທຳມະຊາດແດ່ ຢູ່ກາງປ່າ. ສະບາຍດີເດີບ່າວກິລັນ. ສະບາຍດີ ສະບາຍດີ. ໂດຍ ຂໍອະນຸຍາດເຂົ້າໄປນັ່ງນຳເພິ່ນພີ່ນ້ອງເອີຍເນາະ. ສະບາຍດີເດີ FC ເນາະ. ໄດ້ກິນເຂົ້າກິນນ້ຳແລ້ວບໍ່ມື້ນີ້ນະ? ກິນແລ້ວ. ໄດ້ຫຍັງກິນເຂົ້າເຊົ້າ? ປາ. ໄດ້ປາ. ປາທູ. ປາທູບໍ່? ແມ່ນ. ເອົາມາແຕ່ໃສປາ? ມາແຕ່ວັດບ້ານໃຫຍ່. ອໍ ແບບວ່າເພິ່ນເອົາໃຫ້ບໍ່? ເພິ່ນໃຫ້ວານນີ້. ໃຫ້ມື້ວານນີ້ ແບບວ່າປາເພິ່ນປີ້ງແລ້ວບໍ່? ແມ່ນ. ອໍ ປາເພິ່ນປີ້ງ ພໍໄດ້ກິນເນາະ. ພໍໄດ້ກິນ. ເຈົ້າກໍບໍ່ໄດ້ໄປຫາບໍ່ຊະ? ບໍ່ລະ ບໍ່ໄດ້ໄປ. ຊ່ວງນີ້ຍັງບໍ່ໄດ້ໄປເນາະ. ຊ່ວງນີ້ຍັງບໍ່ໄດ້ໄປໃສ. ໄດ້ຢູ່ຫາຢູ່ຫາກິນ. ຍັງຫາຢູ່ຫາກິນຢູ່ເນາະ ຍັງແບບ ຍັງບໍ່ໄດ້ໄປໃສພີ່ນ້ອງເອີຍ ເພາະວ່າຫາຢູ່ບໍ່ເຫັດຫອມ? ຫາຢູ່. ໄດ້ບໍ່? ໄດ້ພໍແກງ. ອໍ ກໍບໍ່ຫຼາຍ. ກໍມັນຫຼາຍຄົນເນາະ ເພິ່ນຫາ ເຈົ້າຫາແບບນີ້ ຜູ້ອອກຜູ້ເຂົ້າຄືວ່ານັ້ນແຫຼະ. ແມ່ນ. ມັນກໍເລີຍວ່າບໍ່ຫຼາຍພີ່ນ້ອງເອີຍ. ທາງບ່າວກິລັນເພິ່ນກໍໄດ້ພີ່ນ້ອງ. ກິນເຂົ້າກັບປາເນາະ ໜຶ້ງເຂົ້າໜຶ້ງນ້ຳນີ້ເຈົ້າບໍ່ໜຶ້ງໃຫ້ທ່ານໝໍກິນ? ຂ້ອຍແຫຼະ. ແບບວ່າ ປະເດັນເຮົາຊິຢາກຖາມເຈົ້ານະ ເຈົ້າແບບວ່າທ່ານໝໍໃຊ້ຫຍັງທຸກຢ່າງນີ້ ເຈົ້າເຮັດທຸກຢ່າງບໍ່? ເຮັດຢູ່. ເພິ່ນໃຊ້ບໍ່? ໃຊ້. ອໍ ເພິ່ນໃຊ້ແລ້ວກໍເຮັດເນາະ. ເຮັດ. ເພາະວ່າເຈົ້າກໍອາໄສຢູ່ນຳເພິ່ນ. ແມ່ນ. ອໍ ຖ້າວ່າບໍ່ເຮັດກໍຢ້ານເພິ່ນບໍ່ໃຫ້ຢູ່ບໍ່ ຫຼືວ່າຈັ່ງໃດ? ຢ້ານເພິ່ນເວົ້າ. ອໍ ເພິ່ນວ່າ ຢ້ານເພິ່ນເວົ້າເພິ່ນວ່າເນາະ. ແມ່ນ. ເພາະວ່າຢູ່ເຮືອນເພິ່ນ ອາໄສເຮືອນເພິ່ນ. ແມ່ນ. ຄັນເຮົາຊິບໍ່ເຮັດຫຍັງເລີຍ ເພິ່ນກໍຊິເວົ້າວ່າເຮົາຂີ້ຄ້ານຢ່າງຊັ້ນຢ່າງຊີ້. ແມ່ນ. ແຕ່ເຈົ້ານີ້ກໍເປັນຄົນດຸໝັ່ນຢູ່ເດ້ເນາະ. ແມ່ນບໍ່? ເປັນຄົນພໍເຮັດໄດ້ຢູ່ເນາະ. ເຮັດໄດ້ຢູ່. ເອົາ ດຸໝັ່ນຢູ່ກໍໃຫ້ພໍເຮັດໄດ້ເນາະ. ໂດຍ. ແຕ່ວ່າບ່າວກິລັນນີ້ກໍຢາກເຮັດຢູ່ ເພິ່ນກໍເປັນຄົນແບບວ່າເພິ່ນບອກກໍເຮັດເນາະ. ເຮັດ. ກໍເຮັດ ພໍໄດ້ກິນເຂົ້າກິນນ້ຳນຳເພິ່ນນີ້ແຫຼະເນາະ. ໂດຍ. ຖ້າວ່າເຮົາບໍ່ເຮັດຫຍັງເລີຍໃຫ້ເພິ່ນ ອຶດອັດຢູ່ບໍ່? ອຶດອັດຢູ່. ຢູ່ນຳເພິ່ນຫັ້ນໃດ. ໂດຍ. ແຕ່ວ່າມັນກໍຈຳເປັນ ເຮົາບໍ່ມີບ່ອນຢູ່. ແມ່ນໆ. ອໍ ອຶດອັດກໍຢູ່ໄປເນາະ. ໂດຍ. ພະຍາຍາມຢູ່ໄປ ເຮັດແນວໃດຊະ ສົມມຸດວ່າເຈົ້າຢູ່ບໍ່ໄດ້ນີ້ ເຈົ້າຊິໄປຢູ່ໃສ? ຢູ່ນຳປ່າລູກ ກິນນຳປ່າ ປູກໄປແບບນັ້ນ. ອໍ ກິນຢ່າງຊັ້ນ ຄັນວ່າ ມັນອຶດອັດຫຼາຍ ມັນຢູ່ຍາກເນາະ. ແມ່ນ ແບບວ່າມັນຄັບທີ່ຢູ່ໄດ້ ຄັບໃຈມັນຢູ່ຍາກໄດ໋ເນາະ. ແມ່ນໆ ແຕ່ວ່າຢູ່ນຳປ້ານຳລຸງເພິ່ນບໍ່ຢ້ານເພິ່ນເວົ້າຄືເກົ່າບໍ່? ຢ້ານຢູ່ ຢ້ານ ແຕ່ກໍຈຳເປັນເນາະ. ຈຳເປັນ ຄັນວ່າບໍ່ມີອີ່ຫຼີ ມັນອຶດອັດ ມັນອັນນັ້ນອີ່ຫຼີເນາະ. ໂດຍ ເພິ່ນກໍຈົ່ມຢູ່ບໍ່ທ່ານໝໍ? ຄັນວ່າອັນນັ້ນແນ່ ບໍ່ໄດ້ຍິນບໍ່? ບໍ່ເຄີຍເຫັນ ບໍ່ເຄີຍໄດ້ຍິນຈົ່ມ. ອໍ ບໍ່ໄດ້ຍິນຈົ່ມ ແຕ່ວ່າຫຍັງເຮົາກໍເຮັດໃຫ້ທຸກຢ່າງເນາະ. ແມ່ນ ເຮົາກໍຊ່ຳວ່າເຮົາກໍມາອາໄສເພິ່ນ ບຸນບາລະມີເພິ່ນ. ແມ່ນ ເນາະ ຄືເປົ່າກິລັນອາໄສບຸນບາລະມີເພິ່ນ ອາໄສຢູ່ເຮືອນເພິ່ນນັ້ນແຫຼະ. ແມ່ນ ກິນເຂົ້າກິນນ້ຳນຳເພິ່ນ ກໍດີແບບໜຶ່ງ ເພິ່ນພາໄປໃສກໍໄປເນາະ. ໂດຍ ກໍເຮັດໄປຕາມ ພີ່ນ້ອງເອີຍ ທາງເບົາກິລັນ ອໍ ອາໄສຢູ່ອາໄສກິນນີ້ແຫຼະນຳທ່ານໝໍ ຖ້າວ່າບໍ່ມີທ່ານໝໍກໍບໍ່ໄດ້ກິນເນາະ. ແມ່ນ ຄິດແນວໃດຍັງມາຢູ່ກັບທ່ານໝໍຄັ້ງແລກ? ໂອ້ຍ ເພິ່ນໃຫ້ຂໍຢູ່ນຳ ເພິ່ນກໍແມ່ນ ເພິ່ນໃຫ້ມາຢູ່ກໍແມ່ນ ຂ້ອຍຂໍຢູ່ກໍແມ່ນ. ມາຂໍຢູ່ນຳກໍແມ່ນ ຫຼິ້ນນຳລາວເອີຍ. ອໍ ແບບວ່າເພິ່ນເຫັນເຈົ້າບໍ່ມີບ່ອນຢູ່ແມ່ນ? ແມ່ນ ແມ່ນ ແລ້ວວ່າເພິ່ນເຫັນກໍໃຫ້ມາຢູ່ນຳກໍແມ່ນ. ແມ່ນ ເຈົ້າມາຂໍຢູ່ກໍແມ່ນເນາະ. ໂອ້ ມາຢູ່ນຳນີ້ກໍຫຼາຍມື້ເລີຍເນາະ. ຫຼາຍມື້ເຕີບ. ແບບວ່າລາວກໍບອກເຈົ້າແນວໃດ ຄັນຊິມາຢູ່ນຳຂ້ອຍແລ້ວ ລາວບອກແນວໃດ? ມາຢູ່ ຢູ່ແລ້ວລາວວ່າ ປະຕິບັດລາວ ລາວ. ອໍ ແບບວ່າລາວໃຊ້ຮັດໃຊ້ນີ້ກໍຕ້ອງເຮັດ. ເຮັດ. ລາວກໍບອກ ລາວກໍສອນເຮົາຄວາມດີເນາະ. ແມ່ນ. ບໍ່ໃຫ້ວ່າໄປລັກໄປຂະໂມຍຂອງເຂົາ. ແມ່ນ. ມີຫຍັງກໍບອກເພິ່ນ ເຮົາໄປຮັດໄປນີ້ເຮົາກໍບອກ ເພິ່ນກໍຢາກຮູ້ເດ້. ໂດຍ. ຄົນມາຢູ່ນຳລາວ ຖ້າວ່າເຈົ້າບໍ່ບອກ ຖືວ່າເປັນຫຍັງມາ ກໍວ່າໂທດລາວອີກ. ໂດຍ. ແມ່ນລະວະ? ແມ່ນ. ຖືວ່າ ແຕ່ວ່າຖືກເຈົ້າເປັນຫຍັງມານີ້ ໂອ້ ຢ່າງຊັ້ນຢ່າງຊີ້ ຄົນມາຢູ່ນຳເຈົ້າໄດ໋ ຢ່າງຊັ້ນຢ່າງຊີ້ ລູກຫຼານຂ້ອຍມາຢູ່ນຳເຈົ້າ ເຈົ້າເວົ້າໃນຢ່າງຊັ້ນຢ່າງຊີ້ ລາວກໍເປັນໂທດແລ້ວ ລາວກໍຢາກຮູ້ຈັກແມ່ນລະ. ແມ່ນ. ເຮັດໃຫ້ຜົນແບບນັ້ນພີ່ນ້ອງເອີຍເນາະ ທີ່ທາງບ່າວກີດັນກໍມາຢູ່ນຳ ແລ້ວກໍອຶດອັດໃຈ ແຕ່ວ່າກໍພໍຢູ່ໄດ້ເນາະ. ພໍຢູ່ໄດ້. ກະຄັນມີການມີງານນີ້ກໍຊິໄປເຮັດບໍ່? ຢາກໄປຢູ່ບໍ່? ບໍ່ຢາກໄປປານໃດ. ເປັນຫຍັງ? ເປັນຫຍັງ? ເຮົາບໍ່ມີ ບໍ່ມີເງິນ. ບໍ່ມີເງິນ. ສົມມຸດວ່າມີເງິນ ມີເງິນກ້ອນໜຶ່ງ ຄັນມີຄົນໃຫ້ຈ້າງເຈົ້າ ພາເຈົ້າໄປນີ້ ເຈົ້າໄປບໍ່? ໄປ. ອໍ ໄປເນາະ. ພໍດີອ້າຍເຫັນຄອມເມັນຄອມໜຶ່ງເນາະ ທີ່ວ່າເພິ່ນຄອມເມັນມາ ເພິ່ນບອກວ່າ ບອກໃຫ້ນ້ອງເພິ່ນມາຢູ່ນຳຂ້ອຍເດີ ທຳງານໂຮງແຮມຢູ່ແຖວເຊໂນນີ້ແຫຼະ ບໍ່ວ່າເຂົ້ານ້ຳກິນສາມມື້ຫັ້ນແຫຼະ ສາມເວລາ ແຕ່ວ່າເຮັດງານຢູ່ໂຮງແຮມວ່າ ແຕ່ບໍ່ຮູ້ວ່າບ່າວກີລັນຊິເຮັດໄດ້ບໍ່ ເຮົາກໍບໍ່ຮູ້ຈັກຄືກັນ ແຕ່ວ່າເພິ່ນຊິເຮັດຫຍັງ ເກັບກວາດນີ້ແຫຼະ ແຕ່ວ່າໜ້າຈະປະມານນີ້ ຫຼືວ່າຫຍັງແຫຼະ ເຮົາກໍບໍ່ຄ່ອຍຮູ້ເນາະ ເຮົາກໍບໍ່ໄດ້ຖາມເພິ່ນດອກ ເພິ່ນຄອມເມັນມາ ເພິ່ນວ່າລາວຊິໄປຢູ່ບໍ່ ຄັນມີແບບນັ້ນໄປບໍ່? ມີ ໄປ ໄປ. ຢາກໄປຢູ່ເນາະ. ໄປຢູ່. ຢາກໄດ້ເປັນຂອງຕົວເອງແມ່ນບໍ່? ຂອງຕົວເອງ. ເອີ ແບບວ່າເສື້ອຜ້າໜ້າແພນີ້ກະຍັງບໍ່ມີຫຍັງເນາະ. ຍັງ. ບໍ່ໄດ້ຮອດປ່ຽນ ບໍ່ໄດ້ຮອດຊັກ. ປ່ຽນ. ເອີ ຖ້າວ່າເຈົ້າຢາກໄດ້ເສື້ອຜ້ານີ້ ຊິປ່ຽນບໍ່ ຄັນໄດ້ເສື້ອຜ້ານີ້? ປ່ຽນ. ເຮົາຊັກໄວ້ເນາະ. ໂດຍ. ພໍໄດ້ປ່ຽນໄປປ່ຽນມາເນາະ. ປ່ຽນພໍໄດ້ຊຸດສອງຊຸດກໍດີເນາະ. ຄັນໄດ້ມານີ້ດີໃຈບໍ່? ດີໃຈ. ອໍ ດຽວເບິ່ງກ່ອນ ດີໃຈເນາະ ຄັນໄດ້ນີ້. ແບບວ່າເຄີຍໄດ້ຢູ່ບໍ່? ແບບວ່າມີຄົນເອົາມາໃຫ້ ມີບໍ່? ເຄີຍໄດ້ຢູ່. ແຕ່ວ່າເລັກໆນ້ອຍໆນີ້ແຫຼະເນາະ. ເລັກໆນ້ອຍໆ. ຢາກໄດ້ຢູ່ເນາະ ຄັນວ່າມີ. ໂດຍ. ໃນໃຈນີ້ເຈົ້າຢາກມີຫຍັງເປັນຂອງຕົວເອງ ແບບວ່າຂອງຕົວເອງ ແບບວ່າຢ່າງໜຶ່ງ ສົມມຸດວ່າມີຜູ້ໃຫຍ່ໃຈດີໃຈບຸນຄົນໜຶ່ງ ເພິ່ນຢາກຊື້ຫຍັງໃຫ້ເຈົ້າຢ່າງໜຶ່ງ ໃນໃຈເຈົ້າ ເຈົ້າຄິດຢ່າງດຽວຫັ້ນນະ ໃຫ້ໄດ້ຢ່າງດຽວ ເຈົ້າຢາກໄດ້ຫຍັງຕອນນີ້ ໃນຕອນນີ້? ຄິດບໍ່ອອກ. ຄິດບໍ່ອອກ. ໂດຍ. ຢ້ານວ່າຢາກໄດ້ ດິນເປັນຂອງຕົວເອງ ຫຼືວ່າຢາກໄດ້ເຮືອນເປັນຂອງຕົວເອງ ຢ່າງຊັ້ນນະ ຍັງຄິດບໍ່ອອກເນາະ. ໂດຍ ຍັງບໍ່ຮູ້. ບໍ່ຮູ້. ລາວບໍ່ຮູ້ເດ້ພີ່ນ້ອງເອີຍ ລາວບໍ່ຮູ້ວ່າຊິຢາກໄດ້ຫຍັງ ແລ້ວແຕ່ເພິ່ນຊິໃຫ້ເນາະ. ໂດຍ ຄັນວ່າມີຜູ້ໃຫຍ່ໃຈດີກໍແລ້ວແຕ່ເພິ່ນບໍ່? ໂດຍ ແລ້ວແຕ່ເພິ່ນ ເຮົາກໍບໍ່ໄດ້ວ່າຢາກຂໍຫຍັງນຳເພິ່ນເນາະ. ແມ່ນ ເພິ່ນໃຫ້ກໍເອົາ. ໂດຍ ກໍຖືວ່າບຸນວາສະໜາ. ໂດຍ ກໍຖືວ່າເພິ່ນທຳບຸນກັບເຮົາເນາະ. ແມ່ນ. ຖ້າໄດ້ແບບນັ້ນນະ ເຈົ້າມີຄວາມຮູ້ສຶກແບບໃດນະ ສົມມຸດວ່າໄດ້ແບບນັ້ນນະ? ຖືວ່າດີໃຈຫຼາຍ. ອໍ ບໍ່ຄິດບໍ່ຝັນ. ບໍ່ຄິດບໍ່ຝັນ. ຖືວ່າບຸນວາສະໜາເຮົາມີເນາະ. ໂດຍ. ຖືວ່າບຸນວາສະໜາລາວມີພີ່ນ້ອງເອີຍ ຖ້າວ່າລາວໄດ້ແບບນັ້ນກໍຢາກໄດ້ເນາະ ແຕ່ວ່າຖ້າມັນເປັນໄປໄດ້ ຄັນເປັນໄປໄດ້. ໂອ້ຍ ຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນເນາະ ຖ້າມັນເປັນໄປໄດ້ກໍຢາກໄດ້ເນາະ ເປັນຂອງຕົວເອງ ຄືວ່ານັ້ນແຫຼະ ຢູ່ນຳໝູ່ກະຈັກຊິຢູ່ຊ່ຳໃດເນາະ. ແມ່ນ. ອໍ ແມ່ນຢູ່ ຢູ່ຕອນເພິ່ນຍັງມີຊີວິດຢູ່ ບັດບໍ່ເຫັນເພິ່ນເດ້ ເຈົ້າຊິໄປຢູ່ໃສແມ່ນບໍ່? ແມ່ນ. ຂອງເພິ່ນເດ້ ເຈົ້າຊິມາຢູ່ແບບນັ້ນກໍບໍ່ໄດ້ ບໍ່ແມ່ນຂອງເຈົ້າເອງເນາະ. ໂດຍ ແມ່ນ. ຖ້າວ່າມີຜູ້ໃຫຍ່ໃຈດີໃຈບຸນເນາະ ເພິ່ນເຫັນເພິ່ນຢາກຊ່ວຍເຫຼືອເລື່ອງທີ່ດິນທີ່ດອນກໍໄດ້ຄືກັນພີ່ນ້ອງເອີຍ ກະຖາມໃຫ້ ຊື້ໃຫ້ເນາະ ຄັນວ່າໄດ້ ຖ້າເປັນໄປໄດ້ຫັ້ນແຫຼະ ກະຢູ່ນຳທ່ານໝໍກະແມ່ນຢູ່ ຕອນວ່າເພິ່ນຍັງມີຊີວິດ ມີລົມຫາຍໃຈຢູ່ຫັ້ນແຫຼະ ຖືວ່າບໍ່ເຫັນເພິ່ນ ບໍ່ກີລັນ ບໍ່ຮູ້ວ່າຊິໄປເລ່ລ່ອນຢູ່ໃສເນາະ. ແມ່ນ. ຊິວ່າໄປຢູ່ນຳປ້າກະພໍຊ່ຳນັ້ນ ເພິ່ນກະບໍ່ມີເນາະ ແມ່ນບໍ່? ແມ່ນ. ໂອ້ ຢູ່ນຳປ້າກະບໍ່ມີ ກະໄປຢ້ຽມໄປຢາມເພິ່ນຢູ່ບໍ່ ປ້າລຸງກະໄດ້? ໄປຢູ່ ເຊົ້ານີ້ກະໄປ ໄປຫຼິ້ນ. ອໍ ເພິ່ນເວົ້າແນວໃດໄປ? ແຕ່ບໍ່ເຫັນເພິ່ນ ເພິ່ນຄືລະຢູ່ເຮືອນ. ເພິ່ນບໍ່ໄດ້ຢູ່ເຮືອນ. ແມ່ນ. ແຕ່ບໍ່ເຫັນເນາະ. ແຕ່ຊິເພິ່ນໄປໃສ? ໄປກະບໍ່ໄດ້ຖາມເພິ່ນດອກ ບໍ່ກ້າຖາມ ເພິ່ນບໍ່ຖາມກະບໍ່ຖາມ. ຄັນເຫັນເພິ່ນກະບໍ່ກ້າຖາມ. ແມ່ນ ຄັນເພິ່ນຖາມແລ້ວກະບອກເພິ່ນ. ພູດລົມນຳເພິ່ນ. ພູດໂອ້ລົມນຳເພິ່ນເນາະ ຄັນເພິ່ນຖາມ. ຄັນເພິ່ນບໍ່ຖາມນີ້ ກະໄປແບບນັ້ນ ເຈົ້າກະເກັງໆຢູ່ບໍ່ ໄປຫາເພິ່ນແບບນັ້ນນະ? ໂດຍ. ຢ້ານເພິ່ນ ຢ້ານເພິ່ນ ຢ້ານເພິ່ນເວົ້າບໍ່? ຢ້ານເພິ່ນເວົ້າ ເພິ່ນວ່າ ເພິ່ນຕິ. ຢ້ານເພິ່ນເວົ້າ ເພິ່ນວ່າ ເພິ່ນຕິ. ໄປ ຫາກໄປຊື່ໆເນາະ. ໄປຊື່ໆ ມັນຈຳເປັນ ຈຳເປັນ. ຖືວ່າ ຄືວ່າໜີນີ້ ຄືວ່າບໍ່ມາຈັ່ງຊັ້ນຈັ່ງຊີ້ ຄິດໄປແລ້ວເນາະ ຄົນເຮົາ. ໂດຍ. ໂອ້ ຄິດໄປແບບເລື້ອຍເປື່ອຍໄປເນາະ. ເລື້ອຍເປື່ອຍ. ແຕ່ເພິ່ນກະບໍ່ເຄີຍເວົ້າແລ້ວວ່າ ຈັ່ງຊັ້ນຈັ່ງຊີ້ ເຄີຍເວົ້າບໍ່? ບໍ່ ບໍ່ເຄີຍ. ບໍ່ເຄີຍເວົ້າເນາະ. ກະໄປກະຍ່າງໄປແລ້ວກະຂຶ້ນເຮືອນຢູ່ບໍ່ ຫຼືວ່າບໍ່ໄດ້ຂຶ້ນເຮືອນໄປຫາເພິ່ນ? ຂຶ້ນ ຂຶ້ນຢູ່. ຂຶ້ນກະບໍ່ມີຄົນ ເຮັດແນວໃດບັດ? ລົງ ນັ່ງລົງ. ກິນນ້ຳກິນໃນ ເພິ່ນບໍ່ຢູ່. ກະບໍ່ໄດ້ເຂົ້າແລ້ວກະນັ່ງ ແລ້ວກະອອກມາເນາະ. ໂດຍ. ບໍ່ ເພິ່ນບໍ່ໄດ້ໄວ້ຫຍັງບໍ່ ແບບວ່າເຂົ້ານ້ຳຈຳປາ? ເອົາໄວ້ຢູ່. ຢ້ານວ່າມາກິນເນາະ. ໂດຍ. ເພິ່ນກໍຄິດຈັ່ງຊັ້ນແຫຼະ ຄັນຊິຖິ້ມເຈົ້າອີ່ຫຼີກະ ຄັນວ່າເພິ່ນອັນນັ້ນບໍ່ຮັກເຈົ້າອີ່ຫຼີ ກໍຄືເພິ່ນຊິບໍ່ໄວ້ເຂົ້າໄວ້ນ້ຳ. ແມ່ນ. ຫຼືວ່າເພິ່ນໄວ້ໃຫ້ລູກໃຫ້ເຕົ້າເພິ່ນບໍ່ ຫຼືວ່າຫຍັງ? ແມ່ນ ເພິ່ນໄວ້ໃຫ້ລູກໃຫ້ເຕົ້າເພິ່ນ. ໂອ້ ແບບເຈົ້ານີ້ຄືຄິດວ່າບໍ່ມີແລ້ວເນາະ. ແມ່ນ. ລູກເຕົ້າເພິ່ນກໍຍັງຢູ່ຫັ້ນບໍ່ ຫຼືວ່າແນວ ຫຼືວ່າເຂົາກໍໄປຄືກັນ? ຢູ່ຫັ້ນ. ອໍ ເພິ່ນໄວ້ໃຫ້ລູກໃຫ້ເຕົ້າ ແຕ່ວ່າເຈົ້າກໍບໍ່ໄດ້ກິນເຂົ້າກິນນ້ຳເຮືອນເພິ່ນລະຫວາ? ກິນຢູ່ ເວລາເພິ່ນເອີ້ນກິນກໍກິນ. ບໍ່ ເຈົ້າໄປເຊົ້ານີ້ນະ? ບໍ່ ໄປ. ຄັບເພິ່ນ ລູກຫຼານກັບນ້ອງນຸ່ງ ຮູບແບບວ່າລູກຫຼານເພິ່ນກໍບໍ່ໄດ້ບອກວ່າ ອ້າຍກິນເຂົ້າເດີ ຈັ່ງຊັ້ນຈັ່ງຊີ້ ເຂົ້າໃນຫັ້ນເດີ ເພິ່ນກໍບໍ່ໄດ້ເວົ້າຫຍັງບໍ່? ບໍ່ໄດ້ເວົ້າຫຍັງ. ເພິ່ນເຫັນໜ້າເພິ່ນກໍຢູ່ຊື່ໆ ເພິ່ນບໍ່ປາກນຳຊ້ຳ. ໂດຍ. ເອົາແລ້ວ ຊ່າງເປັນ ຫາກກົ້ມໜ້າສູ້ໄປເນາະ. ກົ້ມໜ້າສູ້ໄປ. ເພາະວ່າທາງເຈົ້າກໍ ຄັນບໍ່ວ່າບໍ່ໄປອີ່ຫຼີ ມັນກໍບໍ່ໄດ້ເນາະ. ແມ່ນ. ແຕ່ວ່າເຈົ້າກໍຍັງບໍ່ໄດ້ຄຽດບໍ່ໄດ້ຊັງເພິ່ນເນາະ? ບໍ່ ບໍ່ໄດ້ຄຽດໄດ້ຊັງເພິ່ນ. ເພິ່ນໃຫ້ກິນກໍກິນເນາະ ເພິ່ນເອີ້ນ. ເຄີຍເຫັນເພິ່ນກິນເຂົ້າແລ້ວເພິ່ນບໍ່ເອີ້ນ ມີບໍ່? ບໍ່. ເພິ່ນເຫັນໜ້າແລ້ວເພິ່ນເອີ້ນຢູ່? ເອີ້ນຢູ່. ອໍ ຄິດວ່າເຫັນເພິ່ນກິນເຂົ້າງົບໆ ແລ້ວເພິ່ນບໍ່ເອີ້ນຈັກເທື່ອນີ້ ຢ້ານວ່າເຄີຍມີ ບໍ່ເຄີຍເນາະ? ບໍ່ເຄີຍ. ແຕ່ວ່າກະເພິ່ນເອີ້ນກໍກິນເນາະ? ໂດຍ. ສົມມຸດວ່າເພິ່ນບໍ່ເອີ້ນເດ້ ເອົາ. ເພິ່ນບໍ່ເອີ້ນກໍບໍ່ກິນ. ເຮົາບໍ່ຊິກ້າເຂົ້າໄປນັ່ງກິນເລີຍກໍບໍ່ກ້າເນາະ. ໂດຍ ແມ່ນ. ອໍ ຢ້ານເພິ່ນເວົ້າ. ຢ້ານເພິ່ນເວົ້າ. ຢ້ານເພິ່ນເວົ້າ ເພິ່ນວ່າ ມາອີກແລ້ວ ຢ່າງຊັ້ນຢ່າງຊີ້ຕິ. ໂດຍ. ແຕ່ເມື່ອກ່ອນນີ້ເພິ່ນກໍເຄີຍເວົ້າເນາະ. ເຄີຍເວົ້າ. ເພິ່ນເວົ້າແນວໃດແດ່ ໃສ່ເຈົ້າແບບວ່າ ຢ່າງຊັ້ນຢ່າງຊີ້ ມີບໍ່? ເລົ່າໃຫ້ອ້າຍຟັງແດ່ ຈຳໄດ້ຢູ່ບໍ່? ລືມແລ້ວ. ດົນແລ້ວ. ເພິ່ນເວົ້າເໝືອນເພິ່ນຮ້າຍເຮົານີ້ບໍ່? ໂດຍ. ອໍ ເພິ່ນເວົ້າວ່າ ໄປໃສຄືບໍ່ຫາຢູ່ຫາກິນແບບນີ້ບໍ່? ມີ ແມ່ນ ແບບນັ້ນບໍ່? ສ່ວນຫຼາຍ. ແມ່ນ. ອໍ ລາງເທື່ອວ່າເຮົາຫາແລ້ວມັນບໍ່ໄດ້ເນາະ. ເຄີຍບໍ່ ແບບວ່າຫາໄດ້ຫຼາຍແລ້ວກະເອົາມາວ່າ ເອີ ໂຕນີ້ຫາແບ່ງໃຫ້ປ້າ ຫຼືວ່າເຮົາເອົາໄປຂາຍ? ເຄີຍ ເຄີຍຢູ່. ຫາໄດ້ຫຼາຍແລ້ວກະແບ່ງໃຫ້ເພິ່ນນຳບໍ່? ແບ່ງໃຫ້ເພິ່ນນຳ. ແຕ່ເອົາໄປຂາຍ. ບອກເພິ່ນເອົາໄປຂາຍໃຫ້ແດ່ວ່າ. ເພິ່ນກໍໄປຂາຍໃຫ້. ເພິ່ນກໍຂາຍໃຫ້. ລາງເທື່ອເພິ່ນກໍບອກໄປນັ້ນໄປນີ້ ໄປການມາແລ້ວເພິ່ນໃຫ້ເງິນ ເທື່ອ 10 ເທື່ອ 20 ພັນ. ພໍໄດ້ຊື້ແນວຢູ່ແນວກິນເນາະ. ແນວກິນ. ແຕ່ພວກຫືດຢານີ້ເຈົ້າກໍບໍ່ໄດ້ຫຼິ້ນແລ້ວວ່າແນວນີ້? ບໍ່. ດີແລ້ວ ເປັນຄົນດີແຫຼະ ຢູ່ຄືເພິ່ນ ຢູ່ກັບທ່ານໝໍ ເຮັດແນວໃດກະ ໃນເມື່ອວ່າຢູ່ພຸ້ນກັບເມືອພຸ້ນກະຄືກັນກັບຢູ່ກັບທ່ານໝໍ ເມືອພຸ້ນກະ ເຮົາກໍບໍ່ສະບາຍໃຈອີກແບບໜຶ່ງ ເພາະວ່າເພິ່ນກໍບໍ່ມີ ເຮົາຊິວ່າໄປຢູ່ແບບ ເພິ່ນກໍລູກເຕົ້າຫຼາຍຄົນນະ ກໍໄດ້ກິນຢູ່ ແຕ່ວ່າມັນກໍບໍ່ເຕັມເມັດເຕັມໜ່ວຍແມ່ນບໍ່? ແມ່ນໆ. ກໍບໍ່ເຕັມ ແບບວ່າບໍ່ກິນອີ່ມນອນອຸ່ນວ່າແມ່ນເນາະ. ໂດຍ. ແຕ່ວ່າເສື້ອຜ້າໜ້າແພນີ້ເຮົາກໍບໍ່ມີຢູ່ແລ້ວເນາະ. ບໍ່ມີແລ້ວ. ແບບວ່າບໍ່ກິນອີ່ມນອນອຸ່ນຫັ້ນແຫຼະ ຄືວ່າຢູ່ກໍຢູ່ໄປຊື່ໆຫັ້ນນະ ຢູ່ໄປວັນໆ. ເລື່ອງເຮັດວຽກເຮັດງານນີ້ກໍເຮັດເນາະ. ແມ່ນ. ຄັນວ່າມີຄົນຈ້າງ ມີຄົນໃຊ້ ໄປຫັ້ນໄປນີ້ກໍໄປ. ໄປ. ສົມມຸດວ່າໄປໄກນີ້ໄປຢູ່ບໍ່? ບໍ່. ເປັນຫຍັງ? ບໍ່ໄປ. ຢ້ານຫຍັງ? ຢ້ານ ບໍ່ກ້າໄປຜູ້ດຽວ. ຜູ້ດຽວ ໄປເປັນໝູ່ເປັນຄູ່ ໄປຢູ່. ສົມມຸດວ່າເພິ່ນຢາກໄດ້ເຈົ້າຜູ້ດຽວນີ້ ໄປ ໃຫ້ເຈົ້າໄປເຮັດວຽກເຮັດສວນເຮັດຫຍັງກໍແລ້ວແຕ່ນີ້ ໄປບໍ່? ຜູ້ດຽວ ເພິ່ນຈ້າງ ເພິ່ນແບບວ່າເຮັດຫັ້ນເຮັດນີ້ ເອົາເງິນຝາກມາໃຫ້ເຈົ້າ ຫຼືຈ້າງໃຫ້ເຈົ້າໄປຊ່ອຍເພິ່ນ ຢ່າງຊັ້ນຢ່າງຊີ້ນີ້ໄປບໍ່? ໄປ. ແບບນັ້ນໄປເນາະ. ໄປ. ຄົນດຽວກໍໄປແມ່ນບໍ່? ຄົນດຽວກໍໄປ. ບໍ່ຢ້ານ? ບໍ່ຢ້ານ. ແບບວ່າຢູ່ໄປນຳເພິ່ນເນາະ ເພິ່ນໃຫ້ເຮັດຫຍັງເຮົາກໍໃຊ້ ເພິ່ນໃຊ້ເຮົາ ເຮົາກໍເຮັດ ບໍ່ກຽດງານແບບນັ້ນແບບນີ້ ບໍ່ກຽດເນາະ. ບໍ່ກຽດ. ເຮັດຫຍັງກໍເຮັດເນາະ ກໍແລ້ວເພິ່ນບອກເຮົາ. ບອກ. ໂຕໃດເຮົາບໍ່ຈັກເຮົາກໍຖາມແມ່ນບໍ່? ແມ່ນ. ນັ້ນແຫຼະ ໂຕໃດເຮົາບໍ່ຮູ້ເຮົາບໍ່ຈັກເຮົາກໍຕ້ອງຖາມເພິ່ນ. ຖາມ. ຖ້າວ່າເຮົາບໍ່ຖາມເຮົາກໍບໍ່ຮູ້ຈັກຫຍັງໃດ. ແມ່ນໆ. ກໍຊິໃຫ້ເພິ່ນບອກທຸກຢ່າງ ເຮົາກໍຈຳເອົານຳແດ່ເນາະ. ຄັນວ່າວຽກເຮົາເຮັດ ເຮົາເຄີຍເຮັດ ສົມມຸດວ່າມື້ນີ້ເຮົາເຮັດແບບນີ້ເດີ ເຮົາຍັງເຮັດບໍ່ແລ້ວ ເຮົາກໍໄປ ມື້ໜ້າເຮົາເຮັດແລ້ວລະ ມັນກໍວົນໄປວົນມາ ແລະງານກໍຄືເກົ່າຫັ້ນແຫຼະເນາະ. ໂດຍ. ໜ້າຈະປະມານນັ້ນນີ້ແຫຼະ. ເຈົ້າກໍພະຍາຍາມເນາະ ຢາກເຮັດວຽກເຮັດງານຢູ່ ແບບນີ້ແຫຼະ. ທາງບ່າວກິລັນເພິ່ນກໍໄດ້ ພີ່ນ້ອງເອີຍ ເພິ່ນກໍຢູ່ກໍແບບນີ້ແຫຼະ ກໍໄປເມືອຢ້ຽມປ້າຢ້ຽມອັນນັ້ນຢູ່ ກໍເມືອຢູ່ເນາະ. ທາງອັນນັ້ນກໍວ່າເພິ່ນບໍ່ເຫັນເພິ່ນ ແຕ່ວ່າເຫັນແຕ່ລູກເພິ່ນນັ້ນແຫຼະ. ກະເມືອກະເມືອຊື່ໆດອກ ເມືອແຄ່ວ່າເບິ່ງເຮືອນເພິ່ນ ພໍໃຫ້ເພິ່ນເຫັນໜ້າເນາະ. ແມ່ນ. ເພາະວ່າມັນໄປຢູ່ໃສຈັ່ງຊັ້ນຈັ່ງຊີ້ ນັ່ງດີໆ ຢ້ານວ່າບໍ່ເຫັນໜ້າວ່າ ໂອ້ ມັນຫາຍໄປໃສຈັ່ງຊັ້ນຈັ່ງຊີ້ເນາະ ເພິ່ນນະ. ໂດຍ. ແຕ່ວ່າເພິ່ນກໍບໍ່ໄດ້ບອກວ່າ ບອກລູກເພິ່ນວ່າ ຖາມອ້າຍເດີວ່າອ້າຍໄປໃສຢູ່ໃສແບບນີ້ ຫຼືວ່າເພິ່ນຮູ້ຈັກບໍ່ວ່າເຈົ້າມາຢູ່ນີ້? ບໍ່ຮູ້ນຳເພິ່ນ. ອັນນີ້ບໍ່ຮູ້ເນາະ. ໂດຍ. ແຕ່ເພິ່ນກໍບໍ່ໄດ້ບອກວ່າຜູ້ນັ້ນຜູ້ນີ້ໄວ້. ນ້ອງກິລັນເພິ່ນກໍບໍ່ຮູ້ເລີຍ ພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຊິຮູ້ຈັກວ່າລູກຫຼານມາຢູ່ນີ້ ເພິ່ນກໍບໍ່ໄດ້ຖາມຂ່າວຖາມຄາວ ບໍ່ໄດ້ຖາມໃຜອີກເນາະ. ໂດຍ. ເປັນຕາຍຮ້າຍດີຫຍັງເພິ່ນກໍບໍ່ຮູ້ຊ້ຳ. ບໍ່ຮູ້ຊ້ຳ. ຈັກຊ້ຳ. ຄືແມ່ຕູ້ທາເດ້ຊະ ເຈົ້າໄປຫາເພິ່ນຢູ່ບໍ່? ໄປ. ເພິ່ນເວົ້ານຳເຈົ້າຢູ່ບໍ່? ບໍ່ໄດ້ເວົ້ານຳ ແລ້ວແລ້ວນັ້ນ. ເພິ່ນເວົ້າ ເພິ່ນເຖົ້າແລ້ວ. ເພິ່ນເວົ້າບໍ່ເປັນເນາະ. ເພິ່ນເວົ້າບໍ່ເປັນ. ເພິ່ນເວົ້າກໍບໍ່ຊັດຫັ້ນນະ. ແມ່ນ. ບໍ່ຮູ້ເລື່ອງ. ບໍ່ຮູ້ເລື່ອງ. ແມ່ນ ເພິ່ນເວົ້າເປັນຄົນທີ່ວ່າ ຕາມພາສາຄົນເຖົ້າເນາະ ເພິ່ນເວົ້າບໍ່ຮູ້ເລື່ອງ. ແນວໃດເພິ່ນກໍແຂງແຮງຢູ່ບໍ່ນີ້ ແມ່ຕູ້ທາກໍໄດ້ ຄືເກົ່າແຫຼະ ສ່ຳເກົ່າ. ໃຜຫາຢູ່ຫາກິນຊ່ອຍເພິ່ນແນວນີ້ ຫາເອື້ອຍອັນນັ້ນນະບໍ່? ເອື້ອຍຕີຫັ້ນແຫຼະ. ອໍ ແບບວ່າຫາເຂົ້າຫານ້ຳ. ແມ່ນ. ເພິ່ນກໍບໍ່ມີເນາະ ຄືກັນກັບເຈົ້າ. ໄປຄູ່ມື້ເພິ່ນ ໄປຄູ່ມື້. ເພິ່ນຫາຫຍັງສ່ວນຫຼາຍ? ຂອດມັນ ເສຍຫຍ້າມັນ ເອື້ອຍຕີນະ ຄູ່ມື້ຄູ່ປີລາວໄປ. ກັບລູກລາວບໍ່? ລູກລາວ. ແບບວ່າເຈົ້ານີ້ກະ ຄັນຢູ່ກັບລາວຕອນນັ້ນກະ ເຈົ້າກໍໄປເຮັດຄືກັນ? ໂດຍ. ອໍ ໄປເຮັດຄືກັນ ບໍ່ເຮັດກໍບໍ່ໄດ້ເນາະ ເພິ່ນກໍບໍ່ມີກິນ ເຈົ້າກໍບໍ່ມີກິນຄືກັນ. ແບບວ່າໄດ້ສິ່ງໄດ້ຂອງນີ້ກະແບ່ງໃຫ້ປ້າ ປ້າໃຫຍ່ບໍ່ ແມ່ຕູ້ທານະ? ປ້າໃຫຍ່ທີ່ສຸດ. ປ້າໃຫຍ່ທີ່ສຸດ ເພາະວ່າແມ່ເຈົ້າກໍເປັນນ້ອງລາວແມ່ນບໍ່? ແມ່ນ. ແບບວ່າເປັນນ້ອງ ແຕ່ເພິ່ນກໍບໍ່ໄດ້ມີສົມບັດຫຍັງເນາະ ໄວ້ໃຫ້. ບໍ່ມີ. ເພິ່ນກໍບໍ່ໄດ້ມີສົມບັດສົມວ່າອັນນັ້ນຫຍັງ ພີ່ນ້ອງເອີຍ ໄວ້ໃຫ້ບ່າວກິລັນ. ເຖິງບ່າວກິລັນຈະເໝືອນກັບເຈົ້ານີ້ກໍບໍ່ຄ່ອຍມີຍາດເນາະ. ແມ່ນ. ບໍ່ມີຍາດຕິພີ່ນ້ອງ ແບບວ່າໄປໂຕຄົນດຽວ ແຕ່ບໍ່ຮູ້ວ່າເປັນຕາຍຮ້າຍດີ ໃຜກໍບໍ່ຖາມຂ່າວຖາມຄາວ. ແມ່ນ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນ ຊາດຂອງຄົນ ເກີດມາເປັນຄົນດ້າມຊາດກະບໍ່ມີຮອດຜູ້ທີ່ວ່າມາຖາມວ່າ ອັນນີ້ລູກກູ ອັນນີ້ຫຼານກູ ບໍ່ມີເນາະ ຜູ້ທີ່ວ່າມາຢູ່ນຳຢ່າງຊັ້ນຢ່າງຊີ້ເດີ ມາເຮັດວຽກເຮັດງານຊ່ອຍເດີ ຢ່າງຊັ້ນຢ່າງຊີ້ ເພິ່ນກໍບໍ່ເຄີຍບອກບໍ່? ເຄີຍຢູ່. ແຕ່ວ່າກະດົນໆເຮົາໄດ້ໄປທີໜຶ່ງເນາະ. ແມ່ນ. ແບບວ່າກະຕອນຢູ່ນຳເພິ່ນນະກໍໄປຕະຫຼອດເນາະ. ໄປຕະຫຼອດ. ແບບວ່າເພິ່ນເວົ້າເພິ່ນວ່າຫຼາຍ ເຮົາກໍແບບອຶດອັດໃຈ. ແມ່ນ. ຄັບທີ່ມັນຢູ່ໄດ້ ຄັບໃຈຢູ່ນະ. ແມ່ນ. ແບບວ່າເພິ່ນກໍເວົ້າບ່ອຍບໍ່ ຕອນຢູ່ນຳເພິ່ນແຕ່ກີ້ນັ້ນນະ? ບໍ່ຄ່ອຍໄດ້ເວົ້າບ່ອຍປານໃດ. ແຕ່ວ່າຄັນເວົ້າແລ້ວເພິ່ນເວົ້າເຈັບເນາະ. ເນາະ. ເວົ້າເຈັບເວົ້າປວດ ມັນຢູ່ແບບ ເຮົາຊິບໍ່ມີທາງໄປບໍ່ ຄິດໄປນີ້ແຫຼະເນາະ. ແມ່ນ. ຄິດໄປເລື້ອຍເປື່ອຍໄປພີ່ນ້ອງເອີຍ ລາວກໍຄິດໄປ ເພາະວ່າຕາມ ແຕ່ຄິດໄປກໍບໍ່ຫວິດເພິ່ນຄືເກົ່າເນາະ ແນວໃດກໍ ແມ່ນ ຖ້າວ່າບໍ່ມີບ່ອນຢູ່ບ່ອນເຊົານີ້ກໍຕ້ອງໄປໝຸ່ນໄປຊົນຢູ່ນຳເພິ່ນຄືເກົ່າ. ຊົນເພິ່ນຈົ່ມກໍຕ້ອງໝຸ່ນຢູ່ແຫຼະເນາະ ເຮັດແນວໃດນະ. ແມ່ນ. ເພິ່ນຈົ່ມເພິ່ນເວົ້າກໍຕ້ອງໝຸ່ນຢູ່ພີ່ນ້ອງເອີຍ ຖ້າວ່າບໍ່ໝຸ່ນຢູ່ກໍບໍ່ຈັກແນວຢູ່ແນວເຊົາແຫຼະພີ່ນ້ອງເອີຍ. ນີ້ແຫຼະທາງບ່າວກິລັນກໍໄດ້ ໄດ້ຈັກນາທີໄປເບິ່ງກັນເລີຍພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ກໍຂໍຈົບຄລິບໄວ້ກ່ອນພີ່ນ້ອງເນາະ. ພົບພໍ້ກັບ EP ຕໍ່ໄປ ຄລິບຕໍ່ໄປພີ່ນ້ອງເອີຍເນາະ. ທາງບ່າວກິລັນເພິ່ນກໍ ນີ້ແຫຼະ ຊີວິດຂອງຄົນເຮົາລຳບາກທຸກຍາກນີ້ແຫຼະພີ່ນ້ອງເນາະ ເຖິງກັບວ່າຮັບໃຊ້ທ່ານໝໍນັ້ນແຫຼະ ເຖິງກັບວ່າ ຊ່ຳວ່າຮັບໃຊ້ເນາະ. ແມ່ນ. ຮັບໃຊ້ຮັບອັນນັ້ນທ່ານໝໍແຫຼະ ເພາະວ່າຕ້ອງຢູ່ກັບເພິ່ນ ຖ້າບໍ່ເຮັດແບບນັ້ນກໍບໍ່ໄດ້ພີ່ນ້ອງເອີຍເນາະ. ສະຫວັດດີ ແລະ ສະບາຍດີ ບ່າວກິລັນ. ສະບາຍດີ. ໂດຍ.